າຍສະບາຍດີພີ່ນ້ອງຊາວລາວ ແລະກະສະຫວັດດີພີ່ນ້ອງຊາວໄທ ຫຼືຕ່າງປະເທດກະດີ. ມື້ນີ້ກະບໍ່ມີຫຍັງຫຼາຍທຸກຄົນເອີຍ, ຊິພາທຸກຄົນໄປປັ່ນມັນຄືເກົ່າທຸກຄົນເອີຍ. ສາມມື້ສີ່ມື້ແລ້ວຍັງບໍ່ໄດ້ປັ່ນຢູ່ທຸກຄົນເອີຍ. ມື້ນີ້ກະອາດຈະໄດ້ປັ່ນຢູ່ທຸກຄົນເນາະ, ຊິເອົາລົດໄຖປັ່ນທຸກຄົນເອີຍ. ເອົາຈັກປັ່ນລະປັ່ນບໍ່ໄດ້ທຸກຄົນ, ຈັກຍັງເພຢູ່ທຸກຄົນເອີຍ. ກະເລີຍເອົາລົດຕອກໆປັ່ນປະມານນີ້, ຈັກກະປະງາງຢູ່ນີ້ທຸກຄົນ, ຖືວ່າປັ່ນບໍ່ໄດ້. ປະຊົມແລ້ວກໍຢ່າລືມທຸກຄົນ ຮັກແພງກັນຄືເກົ່າ, ຢ່າຖິ້ມຢ່າປະ ຢ່າລະຢ່າໄລ່ທຸກຄົນເອີຍ. ຂໍຂອບຄຸນຂອບຄຸນທີ່ທຸກຄົນຕິດຕາມຮັບຊົມ ໃຫ້ກຳລັງໃຈ ທີ່ບໍ່ປະບໍ່ລະທຸກຄົນເດີ. ຂ້ອຍກະບໍ່ມີຫຍັງ ມີແຕ່ຄຳຂອບບຸນຂອບຄຸນ ແລະກໍເຂົ້າຊົມທຸກຄົນ. ຫາກຊົມບໍ່ທັນກໍຂໍໂທດຂໍອະໄພທຸກຄົນເດີ. ຕອນນີ້ບັນຍາກາດກະລົມຢູ່ທຸກຄົນເດີ, ລົມພັດໂຫຍໆຢູ່, ລົມໜາວທຸກຄົນເອີຍ, ລົມແດດໆ ບໍ່ມີເມກມື້ນີ້. ບັນຍາກາດກະແຈ່ມໃສດີ. ບໍ່ວ່າຫຼາຍຢ່າງທຸກຄົນເອີຍ, ໄປກັນເລີຍທຸກຄົນ. ກ່ອນຊິຮອດໄຮ່ຮອດນານີ້ກະເກັບພາບບັນຍາກາດໄປຕາມທາງກ່ອນທຸກຄົນເອີຍ. ບາງຂັ້ນບາງຕອນກະບໍ່ມີຫຍັງຫຼາຍ. ບັນຍາກາດຕາມທາງທຸກຄົນເອີຍ. ຕອນນີ້ຂ້ອຍຢູ່ໃນບ້ານ, ຮອດຊິຮອດໄຮ່ຮອດນາກະໄກທຸກຄົນ, ຄືທຸກຄົນໄດ້ເຫັນນັ້ນລະ. ໂອ້ຍ ຕອກໆແຕັກໆໄປທຸກຄົນເອີຍ. ສ່ຳນີ້ລະຊີວິດຂອງຄົນບ້ານນອກຄອກນາ, ຕອນເຊົ້າມາແລ້ວກະໄປເງິນຄຳກຳແກ້ວກໍຢູ່ແຕ່ດົງແຕ່ປ່າທຸກຄົນເອີຍ. ປະມານນີ້ແຫຼະ, ຫາກໍໄດ້ບໍ່ໄດ້ບໍ່ຮູ້, ຮູ້ແຕ່ວ່າຫາທຸກຄົນເອີຍ. ຄັນບໍ່ຫາກໍບໍ່ໄດ້ ຄືທຸກຄົນໄດ້ເຫັນນັ້ນລະ. ບໍ່ໄດ້ໄປສວນມື້ນີ້, ປັ່ນມັນສາມມື້ລະ. ບັນຍາກາດຢູ່ໃນກາງບ້ານທຸກຄົນເອີຍ ປະມານນີ້. ບໍ່ວ່າຫຼາຍຢ່າງທຸກຄົນເອີຍ, ໄປເຈີຂ້ອຍຢູ່ທີ່ບ່ອນປັ່ນມັນປັ່ນເອີຍພຸ້ນລະທຸກຄົນເອີຍ. ໄປກັນເລີຍທຸກຄົນ, ໄປເຈີຂ້ອຍຢູ່ພຸ້ນລະ. ໃກ້ຈະຮອດສວນແລ້ວທຸກຄົນເອີຍ, ຮອດລະ, ມັນໃກ້ຮອດແລ້ວທຸກຄົນເອີຍ. ພາບບໍ່ຄ່ອຍຊັດທຸກຄົນເອີຍ, ຂໍໂທດຂໍອະໄພ. ກ່ອນຈະເຖິງກະ 2 ຊົ່ວໂມງພໍດີ. ເຖິງແລ້ວ ບັດນີ້ ເຖິງຖຽງນາພໍດີ ເຖິງຖຽງສວນພໍດີ. ຮອດອັນຖຽງກະ ຮອດກະທ່ອມແລ້ວກະ ເກັບມັນຂຶ້ນເປົາຂຶ້ນລົດ ແລ້ວກະຖືວ່າໄປປັ່ນພຸ້ນທຸກຄົນ. ທົ່ງນາບ່ອນຂ້ອຍປັ່ນເຂົ້າພຸ້ນລະ ປະມານນີ້ທຸກຄົນ. ບໍ່ວ່າຫຼາຍຢ່າງທຸກຄົນເດີ, ຂົນມັນຂຶ້ນລົດກ່ອນ. ມາຂົນມັນຂຶ້ນລົດກ່ອນບາດນີ້, ຂົນມັນຂຶ້ນລົດແລ້ວກະປັ່ນເທົ່ານັ້ນລະທຸກຄົນເດີ. ມັນຈົນຫ້າວຄາກະເປົາທຸກຄົນເອີຍ. ນີ້ມັນກະຫ້າວເນາະ, ຕະກີ້ມັດບໍ່ໄດ້ ບາດນີ້ມັດໄດ້ລະ. ໂອ້ໂຫ ຕັດຄືເພິ່ນ. ປະມານນີ້ທຸກຄົນເດີ. ນເຫຼືອກໍໄປປັ່ນພຸ້ນລະ ໄປປັ່ນບໍ່ຄ່ອຍວ່າພຸ້ນລະ. ທາງຜານີ້ ຫຼັງຈາກນັ້ນກໍຫາໝູ່ປັ່ນທຸກຄົນເອີຍ ຫາໝູ່ປັ່ນຂຶ້ນລົດກ່ອນບາດນີ້. ບໍ່ທຳມະດາທຸກຄົນເອີຍ. ໄປ ບາດນີ້ ເຂົ້າໄປປັ່ນບາດນີ້. ຖືວ່າມັນກໍເອົາຂຶ້ນທຸກຄົນ ແລ້ວລະ ເປົາມັນກໍໄດ້ ເປົາມັນສຳປະຫຼັງກໍໄດ້ ຖືວ່າຫົວປັ່ນທຸກຄົນເດີ ເຫຼືອແຕ່ມັດໃຫ້ມັນແໜ້ນ ກໍຈຶ່ງໄປທຸກຄົນ ກໍປະມານນີ້. ລຸຍບາດນີ້ ໄປຮອດບ່ອນປັ່ນພຸ້ນລະທຸກຄົນເອີຍ. ພາບຕີງພາບສັ້ນ ຂໍໂທດຂໍອະໄພທຸກຄົນ. ໄປເຈີຂ້ອຍຢູ່ປັ່ນທຸກຄົນບາດນີ້. ບ່ອນປັ່ນກໍຍັງບໍ່ທັນຮອດທຸກຄົນເດີ. ບໍ່ທຳມະດາທຸກຄົນເອີຍ. ບໍ່ທຳມະດາເດ້ ເພິ່ນນີ້ໄດ໋ ຂັບລົດກະ ລົດໜັກຂັບໄດ້ເສີຍ. ອັນນີ້ເອົາປັ່ນຮອດປັ່ນ ມັນຕົ້ນແລ້ວທຸກຄົນເອີຍ ຖືວ່າກະກຽມບາດນີ້ ກໍບໍ່ມີຫຍັງຫຼາຍ. ບາດນີ້ທຸກຄົນເອີຍ ຍັງເຫຼືອແຕ່ປັ່ນບາດນີ້. ເອົາ ບາດນີ້ທຸກຄົນເອີຍ ເລີ່ມກ່ອນບາດນີ້. ທຸກຄົນເອີຍ ເຫຼືອເປົາສຸດທ້າຍ ເປົາດຽວກໍຄືທຸກຄົນໄດ້ເຫັນ ການຕັ້ງຕົ້ນກໍແບບນີ້ທຸກຄົນເອີຍ ຖືວ່າເຂົາເຈົ້າກໍກຳລັງຕອກມັນຫ້າວ ຂ້ອຍກຳລັງປັ່ນ ກໍປະມານນີ້ທຸກຄົນເອີຍ ຖືວ່າຕ່າງຄົນຕ່າງທຳງານໃນວັນນີ້ທຸກຄົນເອີຍ ປະມານນີ້ ນ້ຳມັນຂ້ອຍກໍໄດ້. ກໍຍາກວ່າທຸກຄົນ ການປັ່ນມັນນີ້ກໍໄດ້ ຄືຄົນເຫັນແນວນີ້ ເຂົາກໍມີສິດແຄ້ນທຸກຄົນເອີຍ. ປະມານນີ້ທຸກຄົນເອີຍ. ຖືວ່າສຳເລັດທຸກຄົນເອີຍ ຖືວ່າສຳເລັດການປັ່ນມັນກໍຖືວ່າສ່ຳນີ້ທຸກຄົນເອີຍ ແຕ່ຍັງບໍ່ທັນເບິດ ແຕ່ຂ້ອຍຊິຖ່າຍໄປບໍ່ຈັ່ງໃດກໍໄດ້ ລໍເບິ່ງທຸກຄົນເອີຍ ປະມານນີ້ລະ ໝົດຈັກກ່ອນທຸກຄົນເອີຍ. ຫຼັງຈາກປັ່ນແລ້ວ ແລ້ວກະປະມານນີ້ ລໍຖ້າບັດຫ້າວແລ້ວທຸກຄົນນະ ຈຶ່ງຊິໄດ້ເງິນຕາມຂ້ອຍຄິດນະ ປະມານ 7 ວັນ ອາທິດໜຶ່ງ ສັປດາໜຶ່ງທຸກຄົນ ປະມານນີ້ລະ. ຫຼັງຈາກປັ່ນມັນແລ້ວ ແລ້ວກະໄປເບິ່ງເຂົາເຈົ້າຮຸບມັນກ່ອນທຸກຄົນເດີ ປະມານນີ້ ມັນເຂົາເຈົ້າຫ້າວແລ້ວທຸກຄົນເດີ. ຖືວ່າສະຖານທີ່ນີ້ເປັນລານນ້ອຍທຸກຄົນ ລານຂະໜາດນ້ອຍຢູ່ໃນປ່າທຸກຄົນເອີຍ ກະບໍ່ມີຫຍັງຫຼາຍ. ຖືວ່າເຂົາເຈົ້າມັນຫ້າວແລ້ວກະຮຸບມາຂາຍທຸກຄົນເອີຍ ກະບໍ່ໄດ້ມີຫຍັງຫຼາຍດອກ ການຫາເງິນຫາທອງຢູ່ແຖວຊົນນະບົດກໍໄດ້ ມີແຕ່ມັນນີ້ລະເປັນອາຊີບ ວ່າງ່າຍຊະ ເປັນອາຊີບຢູ່ໃນຊ່ວງລະດູແລ້ງທຸກຄົນເອີຍ. ຖືວ່າຢ່າງອື່ນກໍບໍ່ມີ ອັນໄດ້ເຂົ້າຫຼາຍກໍຂາຍເຂົ້າ ວ່າງ່າຍຊະ ເບິດເຂົ້າແລ້ວກໍມັນລະບາດນີ້ ເບິດມັນແລ້ວກໍເຮັດໄຮ່ເຮັດນາຄືເກົ່າ ສ່ຳນີ້ ລຸ້ນນີ້ກໍບໍ່ມີ ສະເພາະວ່າຢູ່ໃນຂົງເຂດຊົນນະບົດແຖວບ້ານຂ້ອຍ ວ່າງ່າຍຊະໄປ ບ້ານອື່ນເຂົາກໍບໍ່ຮູ້ທຸກຄົນເອີຍ. ກໍມີຫຼາຍຢູ່ດອກອາຊີບ ກໍລ້ຽງງົວລ້ຽງຄວາຍ ກໍຫຼາຍຢູ່ດອກທຸກຄົນເອີຍ ແຕ່ເປັນຫຼັກແທ້ກໍມັນນີ້ລະ ພໍໄດ້ກຸມຢູ່ກຸມກິນ ກໍບໍ່ຫວັງວ່າຊິລ່ຳຊິລວຍທຸກຄົນເດີ ບາງຄົນກໍເຮັດຫຼາຍກໍລວຍ. ຖືວ່າເປັນເງິນເປັນຄຳກໍໄດ້ຫຼາຍເຕີບທຸກຄົນເດີ ເປົາໜຶ່ງ ສອງ ສີ່ ທຸກຄົນ ຫົກນີ້ ແປດ 10 12 14 15 ປະມານ 20 ເປົາທຸກຄົນເດ້ 20 ທຸກຄົນເດ້ 20 ປາຍ ຄັນເປັນເງິນກໍໂຢ ຄັນວ່າເປັນຫຼັກເງິນບາດກໍປະມານ 5000 ບໍ ປະມານນີ້ ປະມານນີ້ທຸກຄົນເດ້ ກໍບໍ່ຮອດ ກໍປະມານ 2000 ຈະໄປ ຫຼາຍສ່ຳນັ້ນ ປະມານ 2 ລ້ານ ຫຼື 3000 ປະມານນີ້ທຸກຄົນເດ້ 3000 ບາດ ຖືວ່າເປັນ 2-3 ລ້ານກີບ ຄ່ອຍລະທຸກຄົນເດີ 3 ລ້ານກີບເງິນລາວ ປະມານນີ້ ກ່ອນຊິໄດ້ກໍຖືວ່າ 2 ສັປດາໄດ້ ກ່ອນຊິໄດ້ເປັນມັນແຫ້ງຂະໜາດນີ້ທຸກຄົນເດີ. ທຸກຄົນເດີ ຖືວ່າການປັ່ນມົ້ງປັ່ນມັນ ຖືວ່າມາຊົມບັນຍາກາດແດ່ ກະປະມານນີ້ທຸກຄົນເດີ. ຖືວ່າຄລິບນີ້ກະຂ້ອຍຄິດວ່າອາດຈະຈົບແລ້ວທຸກຄົນ ກະບໍ່ມີຫຍັງຫຼາຍ. ຈຶ່ງກະຂໍຂອບບຸນຂອບຄຸນທຸກຄົນເດີ ທີ່ເຂົ້າມາຕິດຕາມຮັບຊົມ ໃຫ້ກຳລັງໃຈຊ່ອງສັນຍານລູກບ້ານນາທຸກຄົນເດີ. ກະບໍ່ມີຫຍັງຫຼາຍດອກ ຂ້ອຍກະມີແຕ່ຄຳຂອບບຸນຂອບຄຸນນີ້ລະທຸກຄົນເດີ ເປັນຫຼັກ ແນວອື່ນກະບໍ່ມີທຸກຄົນເດີ. ເຫັນຊ່ອງແລ້ວກະຕິດຕາມໃຫ້ແດ່ເດີທຸກຄົນເດີ. ເຈີກັນຄລິບໜ້າທຸກຄົນເອີຍ. ສຳລັບຄລິບນີ້ກໍຊິອາດຈະຈົບສ່ຳນີ້ລະ.